ສະບາຍດີທຸກທ່ານເນາະ ສະບາຍດີທຸກຄົນ ສະບາຍດີຕອນເຊົ້າຂອງວັນທີ 30 ເນາະ ເດືອນ 9 2025 ນະຄອນຫຼວງວຽງຈັນເຮົາ ຂຶ້ນມາອັບເດດພາຍຸບົວລອຍ. ໂອ້ ນີ້ປະມານນີ້ແຫຼະທຸກຄົນ ທ້ອງຟ້າອາກາດນະ ມີລົມເນາະ ມີລົມແລ້ວກໍມີກ້ອນເຟືອແບບນີ້ ແຕ່ວ່າຝົນນີ້ກໍມາມິບໆ ເປັນບາງບາດ ບາງບາດ ຢູ່ນະຄອນຫຼວງວຽງຈັນເຮົາເນາະ. ຕາມແຈ້ງການຂອງກົມອຸຕຸເພິ່ນກໍແຈ້ງລົງມາແລ້ວເນາະ 29 ຫາ 30 ເນາະ ໄດ້ຮັບຜົນເຕັມໆ ກໍຄືຢູ່ທາງພາກເໜືອເນາະ ກໍຄືແຂວງຊຳເໜືອເຮົາ. ໂອ້ ຖືວ່າຫຼາຍແຮງສົມຄວນເນາະ ເຂດອື່ນກໍຍັງບໍ່ຫຼາຍປານໃດ ແຕ່ວ່າມີຫຍັງຂົວນ້ຳຫຍັງລົງເພຈມື້ເຊົ້ານີ້ ເພຈປະກາດຂົວນ້ຳງຽບຫວາ ແມ່ນຫຍັງເນາະ. ໂອ້ ນ້ຳຫຼາຍແຮງເດ້ໂຕນັ້ນ ດຽວເຮົາເອົາພາບຂຶ້ນມາໃຫ້ທຸກທ່ານໄດ້ເບິ່ງ ເນາະ. ໄປແລ້ວ ຂົວນ້ຳງຽບ ພາຍຸຝົນທຸກຄົນເດ້ເນາະ. ໂອ້ ທາງນັ້ນຍົນລົງມາເດ້ ເບິ່ງ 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 ນີ້ໆ ລົງເວັດແລ້ວບໍ ນີ້ໆ ຂາວໆມາ ນີ້ທຸກຄົນເຫັນບໍ່ ເຫັນບໍ່ ນີ້ໆ ຍົນລົງມານີ້ ປຶບ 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 ກຳລັງລົງສະໜາມບິນສາກົນວັດໄຕໂຕນີ້. ນີ້ແຫຼະທຸກຄົນ ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເຮົາ. ໂອ້ ຟ້າລົມເວີຍ ຟ້າລົມ ຟ້າລົມ ເຂດເມືອງສີໂຄດຕະບອງ ອັນນີ້ເຮົາຂຶ້ນມານີ້. ໂອ້ ສູນໂຄລາວນີ້ ມີລົດມາເຂົ້າແປງຫຼາຍເດ້ ຫຼັງສູນບໍລິການຫຼັງການຂາຍ. ອັນນີ້ນີ້ແລ້ວຫຼາຍເປີເຊັນແລ້ວເນາະ ໂຮງແຮມເຈົ້າ. ໂອ້ ມື້ໜ້າ ຕອນແລງຊະ ຕອນແລງເຮົາຊິມາຖ່າຍຕອນແລງອີກ ອັບເດດເບິ່ງເດີທຸກຄົນ. ມີໄຟແສງສີເດ້ຕອນແລງມານະ ຫຼາຍຕຶກເນາະ ເພິ່ນຈະໄຕ້ໄຟທຸກຄົນ. ດຽວຕອນແລງມາກ່ອນ ຈຶ່ງຈະມາອັບເດດໃຫ້ທຸກທ່ານໄດ້ເບິ່ງອີກຄລິບໜຶ່ງ. ອັນນີ້ເຮົາທັກທາຍຕອນເຊົ້າ ຕອນແລງນີ້ຍັງບໍ່ແນ່ໃຈວ່າເຮົາຈະໄປຖ່າຍໃສເດີທຸກທ່ານເນາະ. ລໍຕິດຕາມຮັບຊົມຕໍ່ໄປ ວ່າຈະໄດ້ໄປຖ່າຍບໍ່ ຫຼືຈັ່ງໃດ ຫຼືວ່າມື້ນີ້ເຮົາເລີກວຽກແບບຄ່ຳຫຼາຍຫັ້ນນະ. ນີ້ເຄນໂຕນີ້ແມ່ນບ່ອນນັ້ນລະ ບ່ອນໂຕທີ່ສ້າງໃໝ່ຂຶ້ນມາ ຫາກະຕັ້ງຂຶ້ນມາເດ້ຫັ້ນ. ດຽວຍ່າງໄປເບິ່ງສ່ວນເບື້ອງນັ້ນເນາະ. ໂອ້ ໄປເບິ່ງເບື້ອງນີ້ກ່ອນເບາະ ໄປນີ້ໄດ້ ລະບຽງນີ້ໄປໄດ້ຢູ່ເນາະ. ໄປທາງລະບຽງນີ້ ລອດນີ້ກໍໄດ້ເບາະ. ໂຢ ໂຢ ເຮົາວ່າຊິຂຶ້ນ ໂອ້ໂຫ ລອດແອ. ດຽວໄປເບິ່ງທາງໂຊນເບິ່ງນີ້ ອັບເດດດິນຟ້າອາກາດຢູ່ບ້ານເຮົາ ພາຍຸນີ້ ເຮົາມາໂຊນເບື້ອງນີ້ກໍປະມານນີ້ແຫຼະເນາະ ວຽງຈັນບ້ານເຮົາ. ອັນນີ້ກໍແລ້ວຫຼາຍແລ້ວເດ້ນີ້ ໂຕຕໍ່ໄປໜ້າຈະເປັນຫຍັງເນາະ ເປັນຮ້ານຫ້ອງແຖວ ອາພາດເມັນບໍ ລໍເບິ່ງເດີທຸກຄົນ. ສະບາຍດີວຽງຈັນ ວັນທີ 30 ເດືອນ 9 2025 ອັບເດດພາຍຸນີ້ປະມານນີ້ແຫຼະທຸກຄົນເອີຍ. ພາຍຸບົວລອຍ ພັດມາແຕ່ທາງຫວຽດນາມ. ໂອ້ ຫວຽດນາມຖືວ່າໜັກ ຫວຽດນາມນັ້ນເນາະ. ເຮົາເຫັນເພິ່ນລົງຂ່າວລົງຫຍັງ ໂອ້ ພັດເຂົ້າແຮງເດ້. ຢູ່ວຽງຈັນເຮົາກໍຈະປະມານນີ້ ຄຶ້ມໆຢູ່ເນາະ ແຕ່ວ່າຝົນມັນຍັງບໍ່ລົງຫັ້ນນະ. ໄປຢູ່ ໄປຢູ່ ໄປຢູ່. ໂອ້ ເຄື່ອງເປື້ອນ. ນີ້ ໄປໂຊນເບື້ອງນັ້ນເບິ່ງບໍ່ບັດນີ້. ໂອ້ ແຕ່ວ່າອັນນີ້ນີ້ມັນອັນນັ້ນເດ້ທຸກຄົນ ຟ້າລົມດີເວີຍ ຟ້າລົມນະ ຟ້າລົມ ຟ້າລົມ. ຍ່າງໄປເບິ່ງທາງເບື້ອງນີ້ດູ ດິນຟ້າອາກາດຢູ່ວຽງຈັນບ້ານເຮົາ ອັບເດດພາຍຸບົວລອຍ. ມື້ວານນີ້ເຮົາໄປຖ່າຍເດີ່ນພະທາດຫຼວງວຽງຈັນເນາະ ມື້ວານນີ້ ກໍຖືວ່າເພິ່ນປູ ເພິ່ນໜ້າຈະປູເຕັມຫັ້ນແຫຼະທຸກຄົນ ເຕັມເດີ່ນທາດຫຼວງຫັ້ນແຫຼະ. ເພິ່ນປູແລ້ວນີ້ປະມານສາມໃນຫ້າສ່ວນເນາະ ໄລ່ເປັນອັດຕາສ່ວນຂອງເດີ່ນທາດຫຼວງ ແລ້ວໃນສາມສ່ວນແລ້ວລະ ຍັງເຫຼືອແຕ່ສອງສ່ວນ ສາມໃນຫ້າ. ນີ້ໄດ້ຍິນສຽງເຂົາເຈົ້າຕອກເສົາເຂັມແບບຫຍັງເລີ່ມໆໆໆຢູ່. ມາເບິ່ງທາງເບື້ອງນີ້ດູ. ໂອ້ ທາງນີ້ກໍໄດ້ປະມານນີ້. ນີ້ອັບເດດເລື້ອຍໆ ເຮົາກໍໄດ້ປິ່ນໄປປິ່ນມາຢູ່ແຖວນີ້ແຫຼະ. ນີ້ທ້ອງຟ້າອາກາດນະທຸກຄົນເອີຍ ວຽງຈັນບ້ານເຮົາເນາະ. ມື້ແລງນີ້ຈະເປັນຈັ່ງໃດເນາະ ໄປຖ່າຍໃສ່ໄທໃຫ້ທຸກຄົນໄດ້ເບິ່ງໄດ້ຊົມ. ເດີ່ນພະທາດຫຼວງມັນຢູ່ທາງນີ້ພີ້ເດ້ ເຂົ້າໄປທາງນີ້ພີ້ເດ້. ເພິ່ນປູແລ້ວ ປູແລ້ວປະມານສາມໃນຫ້າເນາະ ເຮົາຫານຫ້າສ່ວນຫັ້ນນະ. ພິ່ນຈະເຮັດແບບສະເຫຼີມສະຫຼອງວຽງຈັນເນາະທຸກຄົນ. ບໍ່ແມ່ນວຽງຈັນ ສະເຫຼີມສະຫຼອງວັນສະຖາປະນາເນາະ ສປປ ລາວ ຄົບຮອບ 50 ປີ ແມ່ນຫຍັງປະມານນີ້ແຫຼະເນາະ. ດຽວຖ້າເພິ່ນປູແລ້ວຈະໄປອັບເດດໃຫ້ທຸກທ່ານໄດ້ເບິ່ງອີກຄັ້ງເນາະ ຢູ່ທີ່ຈຸດນັ້ນ. ອັນນີ້ຍັງບໍ່ແລ້ວງ່າຍດອກ ເພິ່ນຫາກເຮັດໄດ້ປະມານນັ້ນເນາະ. ຝົນເພິ່ນມາແບບນີ້ອີກບັດນີ້ນະ ດິນຟ້າອາກາດ. 5 ນາທີ ອັບເດດ ທາງລຸ່ມເຮົາຂຶ້ນມານີ້ປະມານນີ້ ນີ້ ທາງລຸ່ມນີ້ເຂົາເຈົ້າເອົາລົດເອົາຫຍັງມານີ້ຫຼາຍເດ້ ລົດໄຖແດງມາຂາຍຢູ່ນີ້ ມາຂາຍຫຼືວ່າມາຈອດຢູ່ນີ້ບໍ່ຮູ້ ເຕັມເລີຍ. ສ່ວນຫຼາຍມັນຂອງຄົນຈີນໝົດຢູ່ແຖວນີ້. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຄລິບນີ້ພົບກັນໃໝ່ໃນຄລິບຖັດໄປ. ສະບາຍດີ. ດຽວນີ້ບ້ານເຮົາມີຢູ່ມີກິນ ຍິນດີປຣີດາ ກໍຍ້ອນມີພັກນຳພາ ສະຫຼາດສ່ອງໃສໃຜຄົງຈະຮູ້ ແຜນພັດທະນາຕັ້ງແຕ່ລີພີໄປເຖິງຍອດພູ ລັດຖະບານກ້າຫານຢືນສູ້ ຄົນລຸ້ນປູ່ເຫັນແລ້ວຕ້ອງໃຈ. ດຽວນີ້ບ້ານເຮົາມີຊົນລະປະທານ ຜ່ານກາຍທ້ອງນາ ກ່ຽວເລື່ອງຟ້າຝົນຊົນລະທາ ຈະຕົກລົງມາ ຫຼືບໍ່ກໍໄດ້. ນາແລ້ງນາປີ ລາວເຮົາມີປັນຍາແກ້ໄຂ ຊາວນາລາວແຕ່ເໜືອເຖິງໃຕ້ ບໍ່ໄດ້ອ່ອນແອແບມື. ໃນນ້ຳມີປາ ໃນນາມີເຂົ້າມາກມາຍ.